ສະບາຍດີທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ ຈະມາອັດຄລິບກ່ຽວກັບການປະສົມຊິ້ນສ່ວນອາຫານເສີມຂອງຖົງກ້ອນເຊື້ອເຫັດ. ອັນນີ້ຈະເປັນຂັ້ນຕອນໃນການເຄິ່ງ ຫຼື ການສານໃຫ້ເມັດນ້ອຍອອກຈາກຕາໜ່າງເນາະ. ເປັນການເຄິ່ງຮ່ອນເອົາທີ່ເປັນເມັດແຂງ ເນື້ອແຂງ ເຮົາຈະເອົາອອກ. ໃນການບັນຈຸປູນຂາວ ເຮົາຈະໃສ່ສອງຖົງ. ຈະໄດ້ເອົາຕົວນີ້ໃສ່ອີກ ເຄິ່ງຕົວນີ້ ເນາະ. ກິນເນາະ. ຖອກຊະນີ້ ຖອກໄວ້ ຈະໄດ້ມາ ເຮົາຈະມາຫວ່ານໃສ່ໂຮງເຮືອນເຫັດ. ຈັດແຕ່ງ ອັນນີ້ຈະເປັນເສດເຫຼືອເນາະ ເຮົາຈະເອົາໄວ້ຫົດ ຫຼືວ່າຫວ່ານໃສ່ໂຮງເຮືອນ. ເຮົາຈະ ເມັດແຂງໆ ເຮົາຈະເອົາອອກ. ອັນນີ້ຈະເປັນຂີ້ເຫຼືອ.